ຈັ່ງໃດ ນ້ອງຈັນໄດ້ຈັບແລ້ວ ໄດ້ຈັບແລ້ວເນາະ ພໍ່ແມ່ ພີ່ນ້ອງ ປິ່ນໜັງໃຫ້ເບິ່ງແດ່ ປິ່ນໜັງໂຕກຸ້ງໃຫ້ເບິ່ງແດ່ ໂຕໃຫຍ່ແຮງ ໂອ້ ໂຕໃຫຍ່ແທ້ ເອື້ອຍເຂົາເອີ້ນກຸ້ງອີ່ຫຍັງເອື້ອຍ? ເອີ້ນກຸ້ງ ຮຽກກຸ້ງອະໄລຄະ? ກຸ້ງມັງກອນຄ່ະ ໂອ້ ຮຽກກຸ້ງມັງກອນ ຂອບຄຸນຫຼາຍໆ ຕອນນີ້ນ້ອງຈັນກໍມາຮອດຕະຫຼາດທະເລພັດທະຍາແລ້ວເນາະ ແຕ່ວ່າບໍ່ຮູ້ວ່າເຂົາເຈົ້າເອີ້ນຕະຫຼາດຫຍັງ ນ້ອງຈັນເຫັນເຄື່ອງຂອງທະເລຫຼາຍໆ ພໍ່ແມ່ພີ່ນ້ອງ ນ້ອງຈັນກໍຊິພາພໍ່ແມ່ພີ່ນ້ອງໄປເບິ່ງຂ້າງໃນກັນເລີຍ ໄປ ອາຫານທະເລບໍ່ນ້ອງຈັນ? ແມ່ນ ອາຫານທະເລ ນ້ອງຈັນເກັບອາການໄວ້ກ່ອນບໍ່? ແມ່ນເນາະ ເພາະວ່າຄົນຫຼາຍແຮງ ເບິ່ງອາຫານ ນີ້ເຂົາເອີ້ນອີ່ຫຍັງວະນີ້? ຫອຍຫຍັງ? ຫອຍນາງພູ ແມງພູ ຫອຍແມງພູ ຫອຍແມງພູ ໂຕນີ້ໄດ້ໄປຊະ ໂຕນີ້ຫອຍ ໂຕນີ້ໂລ 50 ອູ້ ຖືກແຮງ ຫອຍປາຫຼັບ ເອົາໄປທຳຄອນເທັນເນາະ ຈ້າ ໂຕນີ້ໂລ 180 ໂຕນີ້ໂລ 50 ແມ່ນເນາະ ອູ້ ນ້ອງຈັນຍ່າງເຂົ້າໄປ ຕອນນີ້ເຮົາກໍຊິພາພໍ່ແມ່ພີ່ນ້ອງເຂົ້າໄປໃນກັນເລີຍເນາະ ອູ້ ເຄື່ອງຫຼາຍແຮງ ມີປາທູ ບໍ່ແມ່ນປາທູເດ້ ດຽວ ຈັກປາອີ່ຫຍັງອະ ອັນນີ້ເຂົາເອີ້ນປາອີ່ຫຍັງອະ? ປາທູມອງ ພີ່ເຂົາເຈົ້າເລີຍ ໄປເບິ່ງນະ ໂອ້ ໂຕນີ້ຫອຍຫຍັງວະເດ ບໍ່ເຄີຍເຫັນນະ ຫອຍລາຍ ໂຕນີ້ປາທູອີ່ຫຍັງ ປາໝຶກອີ່ຫຍັງ ກ້ວຍໄຂ່ ອູ້ ຫຼາຍແນວແຮງ ສົມຂີ່ລົດມາ 2 ຊົ່ວໂມງກວ່າເນາະ ພໍ່ແມ່ພີ່ນ້ອງ ມາເພື່ອສິ່ງນີ້ ກໍຖືວ່ານ້ອງຈັນກໍເຊົາເມື່ອຍແລ້ວເນາະ ເພາະວ່ານ້ອງຈັນໄດ້ມາເຫັນອາຫານທະເລເນາະ ທີ່ວ່ານ້ອງຈັນໃຝ່ຝັນ ແມ່ນຫຍັງວະນີ້? ປູ ໂອ້ 400 ກວ່າ ໂຕນີ້ ອູ້ ກະປູໂຕໃຫຍ່ ກະປູໂຕໃຫຍ່ ປູມະ ປູມະບໍ່? ແມ່ນ ໂອ້ ໄປເບິ່ງທາງໜ້ານ້ອງຈັນ ກະປູຫຼາຍແທ້ ຜັກສະຫຼັດກໍມີແຕ່ງາມໆນະພໍ່ແມ່ພີ່ນ້ອງ ວ້າຍ ອາຫານທະເລຫຼາຍແທ້ຢູ່ນີ້ ວ້າຍ ນ້ອງເບຍຕາຕື່ນເລີຍຕອນນີ້ ເວົ້າແຮງບໍ່ໄດ້ ເກັບອາການ ບໍ່ຢາກຖ່າຍເຫັນໜ້າຄົນເນາະພໍ່ແມ່ພີ່ນ້ອງ ໂອ້ ພໍ່ແມ່ພີ່ນ້ອງ ກຸ້ງ ກຸ້ງອາລາສກ້າ ເຂົາເອີ້ນກຸ້ງຫຍັງວະ? ກຸ້ງອາລາສກ້າ ກຸ້ງອາລາສກ້າ ແມ່ນ ພຸ້ນເນາະພໍ່ແມ່ພີ່ນ້ອງ ໂລ ໂອ້ ໂຕໜຶ່ງ 1500 ຕາຍໆໆ ໂຕໜຶ່ງ 1800 ໂຕລະ 1800 ຈະໄດ້ໂລ ແຕ່ວ່າໂຕນີ້ ບໍ່ ກຸ້ງອີ່ຫຍັງນະ? ປູມ້າ ປູມ້າ ປູທະເລ ເນື້ອໂລ 1200 ໂຕນັ້ນໂຕໜຶ່ງ 2000 ກວ່າ ເອົ້າ ເປັນຫຍັງນີ້? ເປັນຫຍັງນີ້? ມັນມີເດ້ ໄຟມັນເປັນຈັ່ງຊີ້ ໂອ້ ໄປດິ ໄປ ກະປູນີ້ລະ ປູຫຼາຍແຮງ ໂຕໃຫຍ່ແຮງເນາະພໍ່ແມ່ພີ່ນ້ອງ ຕອນນີ້ເຮົາກໍເຂົ້າໄປໃນເລີຍຕິ ໄປ ເຮົາສັ່ງກິໂລ ໂຕໃຫຍ່ແຮງ ໄປໆ ໄປ ມີຂອງຢູ່ໃນອີກປະ ມີອີກບໍ່ນີ້? ໂອ້ ຄົນຫຼາຍແຮງເນາະພໍ່ແມ່ພີ່ນ້ອງ ຄົນຈົນແຫຍ່ຂີ້ກັນ ຄົນຈົນຫຍາດ ແຕ່ວ່າເຮົາຈະຖ່າຍບໍ່ເຫັນໜ້າເຂົາເຈົ້າເນາະ ຢ້ານ ເຮົາສັ່ງກິໂລ ຄົນຫຼາຍແຮງພໍ່ແມ່ພີ່ນ້ອງ ແຫຍ່ກັນຢູ່ ໂອ້ຍ ເບິ່ງ ຟັງ ຂໍໂທດເດີພີ່ນ້ອງ ຄົນຫຼາຍແຮງ ຄົນຈົນແຫຍ່ກັນ ເຂົ້າມາໃນນີ້ຫາທາງອອກບໍ່ເຫັນເນາະ ນ້ອງຈັນ ນ້ອງຈັນ ໂຕຫຍັງນີ້? ໂອ້ ໃສ? ໂຕນັ້ນນະ ເອີ້ນໂຕຫຍັງວະ? ກຸ້ງອາລາສກ້າ ນາ ນີ້ກໍຄືອີ່ຫຍັງວະ? ກັ້ງ ກັ້ງ ແມ່ນ ໂອ້ ແມ່ນບໍ່ພໍ່ແມ່ພີ່ນ້ອງ? ກັ້ງເນາະພໍ່ແມ່ພີ່ນ້ອງ ນ້ອງເບຍເກັບອາການໄປຢູ່ ໂຕໃຫຍ່ແທ້ ໂຕໜຶ່ງ 5500 ໂຕລະ 5500 ຕອນນີ້ເຮົາກໍຊິພາພໍ່ແມ່ພີ່ນ້ອງເຂົ້າໄປເບິ່ງຢູ່ໃນອີກເນາະ ມີອີກບໍ່ນີ້? ອາຫານທະເລຫຼາຍແຮງ ໂອ້ ສົມວ່າຢູ່ທະເລອີ່ຫຼີເນາະນ້ອງຈັນ ແມ່ນ ຕາຍໆ ພໍ່ແມ່ພີ່ນ້ອງ ບາງແສນບໍ່ມີແບບນີ້ເດ້ ກຸ້ງອາໂລກາ ກຸ້ງອາໂລກາ ເຂົາວ່າອາລາສກ້າ ອາລາສກ້າ ໂອ້ ໂຕນີ້ບໍ່ແພງນີ້ໂລ 200 ກວ່ານີ້ ໂອ້ ບາດເຮົາບໍ່ໄດ້ ອ້າຍ ສົດແຮງ ແມ່ນເນາະ ຮະ? 2 ໂລ 500 2 ໂລ 500 ໂອ້ ໂຕໃຫຍ່ແທ້ເນາະ ໄປເບິ່ງນະ ເຂົາເອີ້ນອີ່ຫຍັງອ້າຍ? ກຸ້ງສົດໆລອຍນ້ຳ ໃຊ່ໆ ກຸ້ງສົດໆລອຍນ້ຳ ນີ້ເດ້ ໂອ້ ນ້ອງຈັນ ອວຍນ້ອງເບຍມາໄວແທ້ ກຳລັງຖາມລາວຢູ່ ປາດ ໂອ້ ກຸ້ງສົດໆລອຍນ້ຳເນາະພໍ່ແມ່ພີ່ນ້ອງ ປູກໍລອຍນ້ຳຢູ່ ນີ້ນະ ນີ້ນະ ໂຕນີ້ກໍຄືກັ້ງ ກັ້ງອີກ ກັ້ງໂຕໃຫຍ່ແຮງ ສະອອນກະປູນະ ກະປູຈະໄດ້ກຸ້ງ ກຸ້ງຫັ້ນນະ ໂຕລະ ກຸ້ງໂຕໃຫຍ່ແຮງ 5800 ໂອ້ ຫອຍແຄງ ຫອຍແຄງໂລໜຶ່ງ 180 ຖືກແທ້ ໂອ້ຍ ນີ້ນະ ກຸ້ງລອຍນ້ຳ ດຽວຜີຂ້າງເຂົາເຈົ້າກ່ອນ ເຮົາມາຖື ຫາຍາກໄດ໋ ຊິໄດ້ມາເຫັນນີ້ພໍ່ພີ່ນ້ອງ ແມ່ນເນາະ ນ້ອງຈັນກໍກຳລັງເຄີຍເຫັນຄັ້ງແລກໃນຊີວິດເລີຍ ໄຕຢູ່ ອ້າຍ ໂອ້ ໄປເບິ່ງທາງໜ້າ ຈະເປັນປາຫຍັງໂຕໃຫຍ່ແຮງ ອາຫານທະເລຫຍັງ? ປາຫຍັງເດີ ໄປ ຖ່າຍຄລິບເດີຊື່ໆ. ອ້າຍ ກຸ້ງ ອ້າຍ ນີ້ນະ ມີແຕ່ບໍ່ແພງ ພໍ່ແມ່ພີ່ນ້ອງ ມີແຕ່ອາຫານທະເລສົດໆ. ປາດ ປາດ. ອູ້ ນ້ອງຈັນ ໂຕນີ້ ໂອ້ຍ ກຸ້ງ ພໍ່ແມ່ພີ່ນ້ອງເອີຍ ແບບໃດກໍມີເບິດເລີຍ. ກຸ້ງອີ່ຫຍັງວະນີ້ ເຂົາເອີ້ນນີ້ ເຂົາເອີ້ນກຸ້ງຫຍັງວະ ເອີ້ນກຸ້ງຫຍັງວະ? ໂອ້ ບໍ່ຮູ້. ອັນນີ້ນ້ອງຈັນບໍ່ຮູ້ວ່າກຸ້ງຫຍັງເນາະ. ໂອ້ ກັ້ງກະຫຼາຍ ກຸ້ງກະຫຼາຍ. ຈັນ ຂ້ອຍເຫັນປາ ອູ້ ປາຫຍັງວະນະ ປາຫຍັງວະເຂົາເອີ້ນ? ອູ້ ປາ ໂອ້ ໂຕໃຫຍ່ແທ້ ປາຫຍັງວະ? ເກັບອາການບໍ່ຢູ່ແລ້ວ. ອູ້ ກຸ້ງຫຍັງວະນີ້ນະ ພໍ່ແມ່ພີ່ນ້ອງ? ກຸ້ງລາຍເສືອ ກຸ້ງລາຍເສືອ. ແລ້ວມາເຫັນຕົວຈິງເດີ ພໍ່ແມ່ພີ່ນ້ອງ ກຸ້ງລາຍເສືອ ກຸ້ງ ປາຫຍັງວະນະ? ແມງດາ ແມງດາບໍ່ຫະ? ໂອ້ ແມງດາບ້ານເຮົາຄືໂຕໃຫຍ່ແທ້. ຄັນບ້ານເຮົາຄືໂຕສ່ຳນີ້ວໂປ້ມືນີ້. ແມ່ນຢູ່ບໍ່ວະແມງດາ? ບ້ານເຮົາໂຕສ່ຳໂປ້ມືເດ້ຫະ ແຕ່ວ່າຢູ່ທົ່ງນານີ້. ແມ່ນບໍ່? ອູ້ ນີ້ນະ ເຂົາເຈົ້າຈັບໂຕນັ້ນຊິ ມັນບໍ່ຄົບບໍ່? ກຸ້ງເຫລອ? ເອີ ຄືຊິບໍ່ດອກຕິ ຄືຄົນລາວນີ້ ກຸ້ງມັນບໍ່ຄົບບໍ່? ໂອ້ ບໍ່ແມ່ນ ໜູວ່າມັນໄມ່ຂົບດອກຄະ. ມັນຂົບໄໝອະ? ຂ້ອຍບໍ່ຈັກ ຟັງບໍ່ຮູ້ເລື່ອງ. ຕາຍ ໂຕໃຫຍ່ແຮງ. ໂອ້ ແບບຄືຄົນລາວນີ້ເນາະ. ເປັນຈັ່ງໃດນ້ອງຈັນ ຄວາມຮູ້ສຶກໄດ້ມາເຫັນ ຄວາມຮູ້ສຶກນ້ອງຈັນກໍຄື ຢູ່ໃສນ້ອງຈັນກໍບໍ່ໄດ້ເຫັນຈັກເທື່ອເນາະ. ນ້ອງຈັນກຳລັງມາເຫັນກຸ້ງທີ່ແບບສົດຫຍັງແຮງ ນ້ອງຈັນເວົ້າແຮງບໍ່ໄດ້ເນາະ ເພາະວ່າຄົນຫຼາຍແຮງ ຍ່າງມາເກືອບຊິສັ່ນບໍ່ໄດ້ເນາະ. ຕາຍ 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 ໂຄດຢູ່ບົກໆ ກຸ້ງເປັນໆເດີໄດ໋ນີ້. ແມ່ນ ກຸ້ງເປັນໆເລີຍ. ໂອ້ ພໍ່ພີ່ນ້ອງ ກຸ້ງຫຼາຍແຮງ ແລ້ວກໍປາໝຶກນະ ໂອ້ ໂລ 280 ເລີຍ. ເອີ ນ້ຳຈິ້ມຫຼາຍແທ້. ປາດ ຄົນກໍໂຄດຫຼາຍເລີຍ. ມີ 266 ໄຂ່ໃຫຍ່ໆ ຈ້າ. 266 ນີ້ເດ້ນ້ອງຈັນ 266 ຫອຍຕົວເຮົາກິນ ອູ້ ຫອຍໃຫຍ່. ນັ້ນມັນຫອຍຫຍັງ? ຫອຍ ແຕ່ວ່າເຮົາກິນອາຫານໝູກະທະ ເຮົາກິນອາຫານໝູກະທະແຊບ ຫອຍຫວານ ຫອຍຫວານ. ອູ້ ມີແຕ່ຫອຍ ອູ້ ມາກ. ອ້າຍ ອ້າຍ ກຸ້ງ ອ້າຍ ນີ້ເດ້ນ້ອງຈັນ ໂຕນ້ອຍ ນີ້ໂຕນ້ອຍ ເຂົາເອີ້ນຫຍັງວະນີ້ນະເນາະ? ກັ້ງຫຍັງວະ? ກັ້ງບໍ່ນີ້? ແມ່ນ ແຮງມັກເບິ່ງໃນຢູທູບທີ່ວ່າເຂົາກິນ. ໂອ້ ນີ້ ໂອ້ ຫອຍຊະນ້ອງຈັນ ຫອຍຊະວະ? ໂຕນີ້ຫອຍບໍ່ຮູ້ ໂຕນີ້ກີ້ ປາ ປາ ປາຫຍັງວະ? ໂອ້ ປາໂຕນີ້ ແຕ່ວ່າເຂົາຈະເອົາໄປລ້ຽງນະ ປາລາຍເສືອ ປາລາຍເສືອກັບລາຍທຳມະດາ. ໂອ້ ນີ້ເດ້ ໂຕນີ້ ແຕ່ວ່າເຂົາບອກວ່າຖ້າເຫັນຢູ່ໃນທະເລຊິຢຽບປາກປີບ. ໂອ້ ນີ້ນີ້ບໍ່? ຕົວເປັນນ້ຳໆນະແມ່. ແມ່ອີ່ສັງວະເຂົາເອີ້ນ? ເຂົາເອີ້ນຫຍັງວະ ແມງກະພຸ້ນບໍ່? ໜ້າຈັກໂຕຫຍັງນະ? ມັນກະແບບກີ້ ວ່າ ອູ້ຍ ເອົາອີກນະ ໂອ້ ສອງຕົວ 700 ພໍ່ແມ່ພີ່ນ້ອງ. ອູ້ ຂ້າງນີ້ກະຫຼາຍເໝືອນກັນ ປາໝຶກໃຫຍ່. ອໍ ພໍ່ແມ່ພີ່ນ້ອງເອີຍ ອາຫານທະເລຫຼາຍ ແຮງ. ແຕ່ປາຟ້ານີ້ ປາຟ້ານ້ອຍເນາະ ແລ້ວກະໄຂ່ປາຟ້າ ເຫັນບໍ່ ໄຂ່ປາຟ້າ. ໂອ້ ອາຫານມີແຕ່ທະເລສົດໆ ພໍ່ແມ່ພີ່ນ້ອງ. ສົມເຂົາວ່າໄກ່ທະເລນີ້ ເຂົາຈະເອີ້ນວ່າໄກ່ທະເລອີ່ຫຼີເນາະ ພໍ່ແມ່ພີ່ນ້ອງ. ວ່າຈະໄດ້ກະປູ ກະປູບໍ່? ກະປູ. ນ້ອງຈັນ ມີຫຍັງວະນີ້? ນີ້ກໍຄືຜຳ ຜຳບໍ່ນີ້? ໂອ້ ຜຳກັບຜຳ. ນີ້ປາໝຶກແຫ້ງ. ພໍ່ແມ່ພີ່ນ້ອງ ສົມເຂົາເຈົ້າວ່າຢູ່ໃກ້ທະເລອີ່ຫຼີເນາະ. ວ່າຈັ່ງໃດນ້ອງຈັນເວົ້າມາ. ມີແຕ່ອາຫານທະເລເນາະ ພໍ່ແມ່ພີ່ນ້ອງ ແລ້ວເຂົາເຈົ້າກໍຫຼາຍແຮງ ທາງເຂົ້າມາກໍແຄບ ແຄບ ແຄບ ແຕ່ຄົນຫັ້ນເຕັມເນາະ ຍ່າງເຂົ້າມາເກືອບຊິບໍ່ໄຫຼເນາະ ພໍ່ແມ່ພີ່ນ້ອງ. ເປັນຈັ່ງໃດຄວາມຮູ້ສຶກໄດ້ມາເຫັນ? ຄວາມຮູ້ສຶກຂອງຈັນກໍຄືຂີ່ລົດມາ 2 ຊົ່ວໂມງກວ່າ ເມື່ອຍ ເມື່ອຍ ບັດແລ້ວມາເຫັນອາຫານທະເລ ສິ່ງທີ່ນ້ອງຈັນມັກກິນ ນ້ອງຈັນກໍເຊົາເມື່ອຍ ແນມເຫັນຊື່ໆ ນ້ອງຈັນກໍອີ່ມແລ້ວເນາະ. ປາອີ່ຫຍັງນະ ໂຕສີບົວໆນະ? ໂຕນັ້ນຫັ້ນເຂົາເອີ້ນປາຫຍັງວະ? ບ້ານເຮົາເຂົາເອີ້ນປາຫຍັງວະ? ປາ ໂອ້ ໂຕນີ້ແຫຼະ ໂຕເຂົາເອີ້ນປາຟ້ານະ. ໂອ້ ດຽວກັນນີ້ນະ ປາຫຍັງວະ? ໂຕນັ້ນຫັ້ນປາກະທົງ. ນີ້ເດ້ ປາບໍ່ຈັກ ນີ້ເດ້ ບໍ່ຈັກເດ້ເນາະ ບໍ່ແມ່ນ. ປາຫຼາຍ ຫຼາກຫຼາຍເລີຍ. ເອີ ດູຊິ ເອົາເບິ່ງຢູ່ໃນເດີ. ມີແຕ່ອາຫານທະເລ ນ້ອງຈັນ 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 ມາເບິ່ງນີ້ ໂຕຫຍັງນີ້? ຫອຍສັງ ຫອຍສັງ ຫອຍສັງວະ? ໂອ້ ພຸ້ນນະ ເຫ່ຍຢູ່ລຸ່ມພຸ້ນນະ. ໂອ້ ພຸ້ນນະ ທາງໜ້ານະ ຈະເບິ່ງນະ ຫອຍສັງວະ? ໂອ້ຍ ບໍ່ຮູ້ ໄປ ມາພີ້ເດີ ຫຼາຍແຮງເນາະ ເຄື່ອງທະເລ ໄປ ໄປ. ຕາສະອອນເດ້ ພໍ່ແມ່ພີ່ນ້ອງ. ໂອ້ ໂຕນີ້ກຸ້ງແຫ້ງ. ບັດຢູ່ບ້ານເຂົາເນາະ ພໍ່ແມ່ພີ່ນ້ອງ ຢູ່ບ້ານເພິ່ນ ປະເທດເພິ່ນ ກຸ້ງໂຕນ້ອຍແພງກວ່າກຸ້ງໂຕໃຫຍ່. ກຸ້ງໂຕນ້ອຍທີ່ແບບນ້ອງຈັນໄປສອນຢູ່ໃນນ້ຳຂອງນະ ພໍ່ແມ່ພີ່ນ້ອງ. ໂອ້ ແພງ ໂຕນັ້ນແພງກວ່າ. ແມ່ນ ບາງທີຫັ້ນເດ ຖົງລະ 100 ນະ ໜ້ອຍດຽວ. ໂອ້ ແບບວ່າຢູ່ນີ້ບໍ່ມີນະ ເບິ່ງຕິ. ເດ້ ນ້ອງຈັນ ຮູ້ສຶກວ່າທາງເຮົາເຂົ້າມາຈະຫຼາຍແຮງເນາະ. ແມ່ນ. ນີ້ໜ້າຈະເປັນປາອີ່ຫຍັງນີ້ນະ ປາບໍ່ຈັກ. ໂອ້ ປາ ຄືຊິເບິດຊ່ຳນີ້ເນາະ. ແມ່ນ. ໂອ້ ໄປເບິ່ງປາທາງໜ້າແຍ່ແລ້ວ ຈັ່ງງູກັບຄືນໄປຂໍຖ່າຍຮູບນຳເຂົາເຈົ້າ. ໄຂ່ຫຍັງນີ້ນະ ໄຂ່ຫຍັງຫວາ ໄຂ່ຈັກໄຂ່ຫຍັງບໍ່ຈັກ. ປາດ ອາຫານມີແຕ່ທະເລສົດໆ. ໂອ້ ນ້ອງຈັນ ນ້ອງຈັນ ປາອີ່ຫຍັງຫວານີ້ນະ? ໂອ້ ປາອັນນັ້ນ ຕົວປາບູທອດ. ບໍ່ແມ່ນ ນີ້ນະ ປາອີ່ຫຍັງ ພໍ່ແມ່ພີ່ນ້ອງ ບອກນ້ອງເດຍແດ່ເດີ. ໂລລະ 200 ແລ້ວກໍຫອຍນີ້ກໍແມ່ນຫອຍອີ່ຫຍັງກໍບໍ່ຈັກ. ນີ້ຫອຍໂຕນີ້ນ້ອງເດຍແມ່ນນາ ນ້ອງຈັນ ຫອຍ ນີ້. ໂອ້ ພຸ້ນນະ ແມງດາບ້ານເຂົາ. ແມ່ນແມງດາຢູ່ບໍ່? ເບິ່ງຕິ ນີ້ເດ ເຂົາຂຽນໃສ່ວ່າແມງດາ. ໂອ້ ໂຕໃຫຍ່ແທ້ເນາະ. ນີ້ນະ ຈະແມ່ນຫອຍອີ່ຫຍັງນີ້ນະ? ພີ້ປາ. ໂອ້ ໂອ້ ເຮົາຄົນນ້ຳຂອງກໍຍັງບໍ່ເຄີຍເຫັນແບບນີ້ຈັກເທື່ອເນາະ ນ້ອງຈັນ. ແມ່ນ. ນີ້ເຂົາເຈົ້າເອີ້ນປາຫຍັງ? ສົງໄສອາໄສຢູ່ແຕ່ໃນທະເລ. FC ເອີ້ນປາຫຍັງນີ້? ອ້າຍ ຫຼາຍຢ່າງແຮງນ້ອງຈັນ. ຕອນນີ້ກໍເບິດລະ. ຢາກ ນ້ອງຈັນມາພີ້ ມາພີ້ ນ້ອງຈັນ. ໄປລາພໍ່ແມ່ພີ່ນ້ອງ ເປັນຈັ່ງໃດຄວາມຮູ້ສຶກທີ່ໄດ້ມາເຫັນອາຫານທະເລຫຼາຍແຮງ? ອາຫານທະເລນີ້ ນ້ອງຈັນຈັກແຕ່ກຸ້ງກັບຫອຍກັບກັ້ງກັບປາທີ່ນ້ອງຈັນຈັກເນາະ. ການນ້ອງຈັນບໍ່ຈັກກັບຫອຍຫຍັງນີ້ແຫຼະ ນ້ອງຈັນ. ອູ້ ເຄື່ອງຢູ່ໃນນີ້ຫຼາຍແຮງ ສົມວ່າຢູ່ໃກ້ທະເລເນາະ ພໍ່ແມ່ພີ່ນ້ອງ. ເປັນຈັ່ງໃດ ຕື່ນເຕັ້ນບໍ່? ແມ່ນເນາະ ຕື່ນເຕັ້ນຈົນເຊົາເມື່ອຍເລີຍ. ຂີ່ລົດ 2 ຊົ່ວໂມງປາຍ. ຕິແຕ່ເກັບເວົ້າແຮງບໍ່ໄດ້ແມ່ນບໍ່? ແມ່ນ ຕິແຕ່ເວົ້າແຮງບໍ່ໄດ້ ເພາະວ່າເຂົາເຈົ້າຫຼາຍແຮງ. ຂະໜາດເຮົາເວົ້າກັນສ່ຳໃດສ່ຳໜຶ່ງ ເຂົາເຈົ້າຍັງແນມເບິ່ງເຮົາສະໜັດເນາະ. ໂອ້ ຄລິບນີ້ຢາກໃຫ້ນ້ອງຈັນລາ FC ແລ້ວກໍຝາກ FC ເຂົ້າມາເປັນກຳລັງໃຈໃຫ້ແດ່. ຄລິບນີ້ນ້ອງຈັນກໍຊິລາພໍ່ແມ່ພີ່ນ້ອງໄປພຽງສ່ຳນີ້ ກໍຝາກພໍ່ແມ່ພີ່ນ້ອງເຂົ້າມາເປັນກຳລັງໃຈໃຫ້ນ້ອງຈັນແດ່ເດີ. ແລ້ວກໍຢ່າລືມກົດຊຸບເປີແຕັງເນາະ. ຊຸບເປີແຕັງ. ສະບາຍດີພໍ່ແມ່ພີ່ນ້ອງ ບາຍບາຍ.